ເຄ ສະບາຍດີທຸກຄົນ. ມີຕາມໃຈແຟນໜຶ່ງມື້ເນາະ. ດີ ວັນນີ້ເປັນມື້ຄົບຮອບ. ບິງຊູ ນັ່ງກິນໃສ? ໂອ້ ແຈນໂຄດຄັກ ບ່ອນຊິບົວໆນະ. ນີ້ຫວາ ນັ່ງນີ້ຫວາ. ເຂົາເຈົ້າຕໍ່ເຕີມໃໝ່ ນີ້ແຫຼະ. ດີ ຖ່າຍຮູບ ຢູ່ກ້ອງງາມບໍ່? ງາມ. ງາມຫວາ? ເມນູໃໝ່ ມີອັນນີ້ໂຊດ. ສັ່ງເອົາເລີຍ ຢາກກິນຫຍັງສັ່ງເລີຍນະ. ມີໂຣຕີເປັນສາຍໄໝ ເອີຍ ບໍ່ແມ່ນ ບິງຊູເປັນສາຍໄໝ. ເອົາບໍ່? ແຕ່ວ່າມື້ນີ້ບໍ່ປານໃດເລີຍ. ສັ່ງເອົາແມ ເອົາຫຍັງກໍໄດ້. ບິງຊູສາຍໄໝ ດຽວເບິ່ງລາຄາກ່ອນ ວ່າຊິເອົາຫຍັງແດ່. ອັນນີ້ເປັນເຊັດ ເຊັດລວມ ເອົາໂຕທີ່ຂ້ອຍເວົ້າຢູ່ ຢາກກິນໂຕວອເຕີເມລອນນັ້ນ ຈັ່ງວ່າ ວອເຕີເມລອນກັບບັກໂມຕົວະ ບໍ່ແມ່ນ ແຄນຕາລູບ. ເອີ ສັ່ງໂລດ. ເອົາແຄນຕາລູບຫຼືສາຍໄໝ? ເຈົ້າຢາກອີ່ຫຍັງກໍສັ່ງອັນນັ້ນແຫຼະເນາະ. ເອົາສາຍໄໝ ເອີຍ ເອົາແຄນຕາລູບຊະ. ບໍ່ໄດ້ກິນເລີຍ ເອົາແຄນຕາລູບ. ໂຕໃດ? ໂຕນີ້ຫວາ? ແຄນຕາລູບ ແມ່ນ ບິງຊູແຄນຕາລູບ. ໂອເຄ ບອກເຂົາເຈົ້າໄໝ? ດຽວແມ່ ອັນນີ້ບໍ່ເອົາ. ສະປາເກັດຕີຊອດ ຫ້າກ່ອງ 34,000. ອັນນີ້ແມ່ນໄກ່ຄຸກຄລິກ ຊອດເກົາຫຼີ. ເອີ ໄກ່ຄຸກຄລິກຊອດເກົາຫຼີ. ດຽວນີ້ກຸ້ງຖັງລາຄາປ່ຽນລະ ໄຊ S 90 ໄຊ M 110,000. ລາຄາເກົາຫຼີ ເອົາບໍ່ອັນນີ້ ກຸ້ງຖັງ? ເອົາລະແມ່ ຢາກສັ່ງແລ້ວນະ. ຫຼືວ່າມື້ນີ້ຕາມໃຈເຈົ້ານະ ມື້ນີ້ນະ. ສັ່ງໂຕໃດຕໍ່? ເຮົາສັ່ງໂຕນີ້ ເຊັດໃຫຍ່ ກິນສອງຄົນເຊັດບັກໃຫຍ່. ເຮົາສັ່ງອັນນີ້ ແລ້ວກໍສັ່ງກຸ້ງຖັງ. ເຮົາສັ່ງກຸ້ງຖັງໄຊ M ເນາະ ໄຊ M ໄຊ M ກິນສອງຄົນ ໂຄດອີ່ມ. ກິນຈຸໆໄປເລີຍມື້ນີ້. ມື້ນີ້ຊິເອົາອັນນັ້ນເອົາ ຫຼືເອົາກຸ້ງຖັງ ກຸ້ງຖັງກໍຢາກກິນ. ເອີ ແລ້ວແຕ່ແຫຼະ ກິນຫຍັງກໍໄດ້. ດຽວພາກັນໄປມາ ແລ້ວເຈົ້າກໍບອກ. ກຸ້ງຖັງໄຊ S ຫວາ? ເອີ ເອົາໄວ້ ດຽວເຮົາຖ້າເບິ່ງຕອນອາຫານມາວ່າເຮົາຊິສັ່ງ ເຮົາເລືອກບໍ່ໄດ້ລະຫວ່າງຂາໄກ່ກັບກຸ້ງຖັງ ກັບ ກຸ້ງ ຂາໄກ່ກັບກຸ້ງຖັງ ຊອດມາ ແຕ່ວ່າເຮົາຕ້ອງເລືອກເອົາອັນໃດອັນໜຶ່ງ ເພາະວ່າຄັນເຮົາເລືອກເອົາມາສອງຢ່າງ ເຮົາຊິກິນບໍ່ໝົດ. ສັ່ງໂລດ ຈະກິນຫຍັງກໍສັ່ງ. ເອົາໂຕແຄນຕາລູບ ບິງຊູແຄນຕາລູບ. ແຄນຕາລູບບໍ່ມີໝາກ. ແຕ່ຍັງໝາກໄມ້ ຍັງອີ່ຫຍັງນີ້? ໝາກໄມ້ຍັງເປັນໝາກມ່ວງ ໝາກໂມ ແລ້ວກະໝາກມັງກອນ. ໝາກມ່ວງ ໝາກໂມ ໝາກມັງກອນ. ມ່ວງແຊບຢູ່. ມ່ວງ ເອົາໝາກມ່ວງ ແລ້ວກະກຸ້ງຖັງເດ ເອົາໄຊ S ໂດຍ ເອົາສ່ຳນີ້. ຂອງຫວານກັບຄາວເສີບພ້ອມກັນເລີຍບໍ່? ເອົາຄາວມາກ່ອນເນາະ ຫຼືເສີບພ້ອມກັນຕອນ ເສີບພ້ອມກັນເລີຍກໍໄດ້ ມັນຈຶ່ງຖ່າຍງາມເນາະ. ໂດຍ ເອົາສ່ຳນີ້. ສັ່ງແລ້ວທີ່ສຸດ ໃນທີ່ສຸດເຮົາກໍເອົາກຸ້ງຖັງຜັດຊອດ. ເອົາຊິໄດ້ຫຼາຍ ເຂົາບໍ່ໄດ້ມາດົນເຕີບເນາະ ເຂົາເຈົ້າແຕ່ງອອກມາທາງນອກ ກໍດີເດ້ ແຕ່ງອອກມາທາງນອກ ເພາະວ່າທາງນອກຄົນກໍບໍ່ໄດ້ຫຼາຍ ເຮົາມາຖ່າຍຊີ້ກໍສະບາຍ ເພາະວ່າຄົນບໍ່ຫຼາຍ ຢູ່ໃນ ສ່ວນຫຼາຍເຂົາເຈົ້ານັ່ງຢູ່ໃນ ເຮົາກໍມານັ່ງຢູ່ນອກ. ຂ້າມໄປນີ້ກໍຮອດສີ່ແຍກສີຫອມ. ສີ່ແຍກສີຫອມ ບ່ອນທີ່ເຮົາມາ ມື້ນັ້ນທີ່ເຮົາມາເລາະສະຕຣີດຟູດລາວນີ້ ມື້ນັ້ນເຮົາພາໄປກິນຍຳເນາະ ມື້ນັ້ນລອງຖ່າຍໄປກິນຍຳ. ໄປກໍໄປ. ດຽວເຮົາຖ້າອາຫານມາເລີຍ ເຮົາເບິ່ງອາຫານນຳກັນ. ໂອເຄ. ມາແລ້ວ ກຸ້ງຖານໄຊສ໌ S ໄຊສ໌ S ກິນສອງຄົນກັນ ມີເສັ້ນສະປາເກັດຕີທາງລຸ່ມ. ກ່ອນອື່ນໝົດ ເຂົາເຈົ້າຈະມີຖົງອັນນີ້ ຕ້ອງໃສ່ຖົງ. ເອົ້າ ໃສ່ບໍ່ມີຄ່ະ. ມັນຄືຈະກິນແຕ່ກຸ້ງ. ຮ້ອນໆ ອຸ້ຍ ມີໄຂ່ນຳໜ້ອຍໜຶ່ງ. ດຽວຂໍອະນຸຍາດເອົາອັນນີ້ມັນອອກກ່ອນ. ຮ້ອນໆ. ຮ້ອນ. ເປົ່າ ເປົ່າ ໃຫ້ມັນລວກປາກ. ຮ້ອນ ແຊບ. ເອົາ 90,000 ຖືວ່າໄດ້ຫຼາຍ. ໄຊສ໌ S ກໍຫຼາຍເນາະ ກິນສອງຄົນໄຊສ໌ S. ຄັນສາມຄົນແນະນຳໄຊສ໌ M ເນາະ. ຫອຍ ນີ້ໄງ ສົດນ້ຳ ສົດນ້ຳຕໍ່. ອ້າຍ ແຊບ. ດຶງ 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 ດຶງ. ໝົດກ້ຽງ. ເຜັດ ຢາກເຜັດໜ້ອຍໜຶ່ງ. ໝົດກ້ຽງເລີຍ. ເຈົ້າຄືບໍ່ກິນສາລີ ຂ້ອຍກິນອັນໜຶ່ງ. ຖ້າກະແລັມ ຖ້າບິງຊູບາດນີ້. ຍັງບໍ່ອີ່ມເລີຍ. ບໍ່ອີ່ມແຕ່ກະເລັມ. ສົບບັກແດງ. ແມ່ນບໍ່? ເຜັດ. ບໍ່ໄດ້ເຕີມລິບເດ້. ສົບບັກແດງ. ແມ່ນບໍ່? ບໍ່ໄດ້ເຕີມລິບ. ເຜັດອີ່ຫຼີ ແຕ່ເຜັດແຊບ. ຄິດວ່າຖືກເສື້ອ. ຄືບໍ່ກິນຫົວກຸ້ງ? ກິນໄໝ? ບໍ່ກິນຫວາ? ເອົາເລີຍ ຊ້ຳເລີຍ. ເບິ່ງ ເບິ່ງຊາກ. ເອົາໄປໄດ້. ໄປບໍ່ໄດ້ ຕ້ອງຈີກນະ. ຫົວກຸ້ງ ກຸ້ງນະ ຫົວມັນເປັນສ່ວນທີ່ແຊບທີ່ສຸດ. ຕິດມັນເລີຍ. ອຸ້ຍ ແປະ ຖົງມືບໍ່ໃສ່. ຈ້ຳ ຈ້ຳ ປາໂທ້. ມັກຫົວກຸ້ງ. ດຽວເຮົາມາຖ້າບິງຊູ ດຽວບິງຊູມາ ເຮົາຈຶ່ງຖ່າຍໃຫ້ເບິ່ງເນາະ. ຂ້ຽວປອກສາລີ. ເຜັດແທ້ໆ. ເຈົ້າ ຕອນນີ້ກຳລັງຖ້າບິງຊູເນາະ. ເອົາ ກິນໄປກ່ອນເຈົ້ານະ. ກິນກໍແລ້ວເນາະ. ເອີ ມາແລ້ວ ບິງຊູມາແລ້ວ. ມາແລ້ວວັນນີ້ນະ. ຈຶ່ງ ໂຮຍບໍ່? ໂຮຍ. ວ້າ ເປັນຕາແຊບແທ້. ເຮົາຈະບໍ່ຕຸ້ຍ. ໂອ້ຍ ຄັ້ງແລກ ຄັ້ງແລກ. ອຸ້ຍ ມັນຊິບໍ່ເຫ່ຍເນາະ. ໝ່ຳເລີຍ. ນຸ້ຍ ຈະເຮັດອີ່ຫຍັງ? ກິນຂອງເຜັດແລ້ວກໍກິນຂອງຫວານໃສ່ບາດນີ້. ມີກິນຄຣີມ. ລະມ່ວງ. ກິນມ່ວງ ລອງກິນມ່ວງກ່ອນ. ດຽວລອງກິນມ່ວງກ່ອນ. ຍອດຢູ່ຫວາ. ເອົາຫຍັງໃສ່? ເວລາເຮົາກິນເຜັດແລ້ວເຮົາກິນເຢັນນຳ. ສວຍ ໃຫ້ຄຳໜຶ່ງ. ກິນບໍ່ໝົດ. ເຈົ້າກິນແມ. ເຈົ້າກິນ. ໂອ້ ຂ້ອຍຄັກທ້ອງ. ອີ່ມ. ຄັກທ້ອງອີ່ຫຼີນີ້. ເຫຼືອບໍ່ຫຼາຍແລ້ວເດ້ ມັນຕັ້ງຈຸນພູນເລີຍ. ບໍ່ແມ່ນ ບໍ່ແມ່ນວ່າແຊບເດ້ ແຊບ ແຕ່ວ່າຄັກທ້ອງຕອນນີ້. ອີ່ມ. ອີ່ມແລ້ວ ເຊັກບິນ. ອັນວັນເພ ໜ້າເຄົາເຕີບໍ່? ປອງ. ໂອ້ ຖ່າຍມັນດົນ. ໄປ ຕົວນີ້ນະ. ໄປ. ເອົາທາງໜ້າໄປເລີຍ. ອອກມາແລ້ວ ໜ້າຮ້ານ. ອີ່ມບັດນີ້ນະ.